ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ສ້າງແຜນການລະບາຍນ້ຳໃນເຈັດຕົວເມືອງ ເພື່ອໃຫ້ລະບາຍນ້ຳສູ່ຄອງນ້ຳວຽງຈັນ ແກ້ໄຂບັນຫານ້ຳຖ້ວມຂັງໃນລະດູຝົນ. ທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຂຶ້ນຊີ້ແຈງຄຳຖາມຂອງສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ໃນມື້ວັນທີ 16 ທັນວາ ກ່ຽວກັບການແກ້ໄຂນ້ຳຖ້ວມ ແລະ ການຄຸ້ມຄອງຮ່ອງລະບາຍນ້ຳ ໃຫ້ຮູ້ວ່າ ທາງພະແນກຂອງພວກເຮົາໄດ້ສຳເລັດການຂຶ້ນແຜນວາງມາດຕະການ ກະກຽມ ແລະ ຫາວິທີແກ້ໄຂບັນຫານ້ຳຖ້ວມຂັງ, ເຊິ່ງໃນໄລຍະຜ່ານມາໄດ້ຮັບງົບປະມານຈາກອົງການປົກຄອງນະຄອນຫຼວງວຽງຈັນ ຈຳນວນ 68 ໂຄງການ ຄາດໝາຍໂດຍຈະຈັດຕັ້ງປະຕິບັດໃຫ້ສຳເລັດກ່ອນລະດູຝົນປີ 2026. ໃນວຽກງານອະນາໄມຮ່ອງລະບາຍນ້ຳສາຍສຳຮອງ, ຮ່ອງລະບາຍນ້ຳແຄມທາງບາງເສັ້ນ ແລະ ກໍ່ສ້າງທໍ່ລອດທາງຄືນໃໝ່ບ່ອນທໍ່ນ້ອຍອັດຕັນ ແລະ ສ້ອມແປງປ້ຳສູບນ້ຳ, ປະຕູນ້ຳ, ຟື້ນຟູຄູປ້ອງກັນນ້ຳຖ້ວມແຄມຂອງ, ພ້ອມສ້າງແຜນທີ່ການລະບາຍນ້ຳໃນບໍລິເວນເຈັດເມືອງຂອງນະຄອນຫຼວງວຽງຈັນ, ສຳຫຼວດອອກແບບຮ່ອງລະບາຍນ້ຳເຂດເມືອງສີໂຄດຕະບອງຄືນໃໝ່ ເພື່ອລະບາຍນ້ຳອອກແຕ່ສະໜາມບິນສາກົນວັດໄຕ, ເຂດເມືອງໄຊທານີ, ຕະຫຼາດພະຂາວ, ໄຟແດງດົງໂດກ, ຮ່ອມ 2, ບ້ານດອນຕິວ, ເຂດເມືອງສີສັດຕະນາກ, ຮ່ອງຈີນາຍໂມ້ ເພື່ອລະບາຍນ້ຳລົງສູ່ຄອງນ້ຳວຽງຈັນ, ເມືອງໄຊເສດຖາ, ເຂດບ້ານວຽງຈະເລີນ, ຮ່ອງແກ, ໄຟແດງທາດຫຼວງ. ນອກນີ້ຍັງໄດ້ສົມທົບກັບເມືອງຫາດຊາຍຟອງ ເພື່ອອອກແບບຍົກຄູປ້ອງກັນນ້ຳຖ້ວມ ເພື່ອສະເໜີຂຶ້ນແຜນງົບປະມານປ້ອງກັນນ້ຳຖ້ວມ ເຂດບ້ານຫາດດອກແກ້ວ, ບ້ານດອນເກີດ, ສຳເລັດການຮ່ວມມືສ້າງແບບຈຳລອງ, ຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແກ່ວິຊາການຂອງໂຄງການປ້ອງກັນຄວາມສ່ຽງໄພນ້ຳຖ້ວມ ຮ່ວມກັບກົມທາງນ້ຳ ແລະ ທະນາຄານໂລກ ແລະ ມີແຜນການສືບຕໍ່ເພື່ອສ້າງເປັນແຜນແມ່ບົດລວມ. ສຳລັບການຄຸ້ມຄອງຮ່ອງລະບາຍນ້ຳ ແລະ ຮ່ອງລະບາຍນ້ຳແຄມທາງ, ປັດຈຸບັນຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ມີແຜນໃນການປັບປຸງພາລະບົດບາດ, ມອບໂດຍວຽກ ແລະ ບຸກຄະລາກອນຈຳນວນໜຶ່ງ ທີ່ຕິດພັນກັບວຽກງານການຄຸ້ມຄອງຮ່ອງລະບາຍນ້ຳ ໃຫ້ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເປັນຜູ້ຮັບຜິດຊອບຕໍ່ໄປ. ທັງສອງພາກສ່ວນກຳລັງຄົ້ນຄວ້າປຶກສາຫາລືກັນຢູ່ ເພື່ອຄວາມເປັນເອກະພາບ. ເຖິງຢ່າງໃດກໍຕາມ, ໃນການຄຸ້ມຄອງກໍເຫັນວ່າ ຄວນຈະໄດ້ເປັນເອກະພາບກັນ ໃນການແບ່ງຂໍ້ຮັບຜິດຊອບໃຫ້ລະອຽດ, ຈະແຈ້ງ ແລະ ຂາດຕົວ ລະຫວ່າງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໂດຍການຕິດຕາມກວດກາເປັນປົກກະຕິ, ສ້າງແຜນງົບປະມານ, ຂໍອະນຸມັດຂັ້ນເທິງພິຈາລະນາໃນແຕ່ລະປີເພື່ອອະນາໄມຮ່ອງລະບາຍນ້ຳຕ່າງໆ ແລະ ໃຫ້ໄດ້ລົງມືກ່ອນລະດູຝົນຂອງທຸກໆປີ. ປ້ອງກັນນ້ຳຖ້ວມເຮັດຍາມແລ້ງ, ສືບຕໍ່ລົງໄປຊຸກຍູ້ຜູ້ປະກອບການທີ່ປົກປິດຮ່ອງລະບາຍນ້ຳໄລຍະຜ່ານມາ ໃຫ້ມີການອະນາໄມດ້ວຍທຶນຂອງເຂົາເຈົ້າເອງກ່ອນລະດູຝົນທຸກປີ. ສ້າງໃຫ້ສັງຄົມຜູ້ປະກອບການແຄມທາງໄດ້ມີສ່ວນຮ່ວມໃນການອະນາໄມຮູລະບາຍນ້ຳລົງແຄມທາງ, ໂດຍຈະໃຫ້ມີສັນຍາຜູກພັນຊື່ໜ້າເຮືອນໃຜລາວ ແລະ ມີມາດຕະການລະອຽດ ຫຼື ສັນຍາຜູກພັນຕໍ່ຜູ້ປຸກສ້າງ, ຖົມດິນຢູ່ແຄມທາງຕ່າງໆ, ຄວນມີເງິນມັດຈຳໃນການອະນາໄມລ້າງທາງ ແລະ ອະນາໄມຮ່ອງລະບາຍນ້ຳແຄມທາງ, ສືບຕໍ່ຮ່ວມມືສາກົນເພື່ອຍາດແຍ່ງທຶນການຊ່ວຍເຫຼືອ, ກໍ່ສ້າງຮ່ອງລະບາຍນ້ຳຖາວອນ ແລະ ດ້ານພາຫະນະກົນຈັກໄວ້ເພື່ອອະນາໄມລວງຮ່ອງລະບາຍນ້ຳ, ເຊິ່ງອາດເປັນໜ່ວຍງານຄຸ້ມຄອງ.